Dây đụng ບໍ່? Xây dựng. Xây dựng. Xây dựng. Xây dựng ນີ້ ບໍລິສັດກໍ່ສ້າງເນາະ. ແມ່ນແລ້ວ xây dựng ເດີ ບໍ່ແມ່ນ xây đụng ເດີ. ອຶ ງ ອຶງ dựng. Xây dựng. Xây dựng. ວຽງຈັນ. ກ່ອນໄດ້ là Nam. Anh ấy là bác sĩ. Anh ấy là làm việc ở bệnh viện Hà Nội, Viêng Chăn. Tôi là, tôi và anh ấy là bạn thân. ໂອເຄ ຖືກແລ້ວ. ອາເລັກ ອາເວັນ ໄຊຊະນະ. ສະບາຍດີ ຂາດສາມມື້. ມາແດ່. ອ່ານຕົວນີ້ຫວາ Xin chào các bạn ນີ້ຫວາ? ແມ່ນແລ້ວ. ໂອ້ ອ່ານໂລດ ອ່ານຊ້າກໍໄດ້ ຕົວໃດອ່ານບໍ່ໄດ້ກໍຊິຊ່ວຍ. ອໍ Xin chào các bạn. Tôi tên là Lan. Tôi là nhân viên ແມ່ນບໍ່ເນາະ? Đúng rồi, đúng rồi. Bây giờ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  tôi đang làm việc ở công ty xây dựng, xây dựng, xây dựng ເນາະ ຕົວນີ້ເນາະ. ແມ່ນແລ້ວ xây dựng. Xây dựng Viêng Chăn. Xây dựng Viêng Chăn. Còn đây là Nam. Anh ấy là bác sĩ. Anh Bác sĩ. ຕໍ່ໄປ. ຮະ? Bác sĩ. ຕົວໃດ? ຕົວໃດກໍ ຢູ່ໃສ? Bác sĩ. Là bác sĩ. Anh ấy làm việc ở bệnh viện Hà Nội, Viêng Chăn. ແມ່ນບໍ່ເນາະ? Đúng rồi. ແລ້ວກະ tôi và anh ấy là bạn thân. ໂອເຄ ດີຫຼາຍ. ເຮົາມາແປນຳກັນເນາະ. ຢູ່ນີ້ເຮົາເຫັນຄຳສັບສອງຄຳທີ່ຄ້າຍໆຄືກັນ. ຢູ່ນີ້ເຮົາມີຄຳວ່າ bản thân ເນາະ ອັນນີ້ໝາຍ hỏi. Bản thân. Bản thân. ອັນນີ້ giới thiệu, giới thiệu ແປວ່າແນະນຳ ແນະນຳ. Bản thân ແປວ່າຕົນເອງ ຕົນເອງ bản thân. Giới thiệu bản thân ແນະນຳຕົນເອງນະ. ແລະຄຳວ່າ bạn thân ຕ່າງກັນບໍ່? ເຫັນຄວາມຕ່າງບໍ່? ອັນນີ້ແມ່ນ bạn thân. Bạn thân ນີ້ເຮົາແປວ່າສ່ຽວ ຫຼືວ່າໝູ່ທີ່ສະໜິດສະໜົມຫັ້ນນະ. ເຂົ້າໃຈບໍ່? ນະ bản thân ແມ່ນຕົນເອງ, bạn thân ແມ່ນສ່ຽວ ຫຼືວ່າໝູ່ທີ່ສະໜິດຫັ້ນນະ, ໝູ່ທີ່ຮັກແພງກັນນີ້ນະ, ໝູ່ແພງເນາະ bạn thân. ແລ້ວ bản thân ຕົວເທິງໆແມ່ນຫຍັງເກາະ? ອັນນີ້ແມ່ນ bản thân ແມ່ນຕົນເອງ. ຕົນເອງ ອໍ bản thân. Giới thiệu bản thân ແມ່ນ Giới thiệu bản thân. ແນະນຳຕົນເອງ. Giới thiệu bản thân ແນະນຳຕົນເອງເນາະ. ອັນນີ້ຢູ່ລຸ່ມແມ່ນ bạn thân ແມ່ນສ່ຽວ. ດຽວນີ້ເຮົາ ຢູ່ນີ້ມີບາງຄຳສັບໃໝ່ ຄືຄຳວ່າ nhân viên. Nhân viên. Nhân viên ເຮົາແປວ່າພະນັກງານ ພະນັກງານ nhân viên. Nhân viên ພະນັກງານ. ຕໍ່ໄປ bây giờ. Bây giờ ແປວ່າຫຍັງ ອາເລັກ? Bây giờ ແມ່ນຕອນນີ້. ດຽວນີ້ເນາະ ດຽວນີ້ ປັດຈຸບັນນີ້ bây giờ ເນາະ. ຕໍ່ໄປແມ່ນຄຳວ່າ đang. Đang ແປວ່າ đang ແມ່ນກຳລັງ. ແມ່ນແລ້ວ ກຳລັງ. Đang ແປວ່າກຳລັງ. ໄຊຊະນະ ທັນບໍ່? ທັນ ທັນ. ທັນ ໂອເຄເນາະ đang ກຳລັງ. ຕໍ່ໄປ ລຳເດ້ບັດນີ້ ດຽວ đang làm ຫັ້ນໝາຍເຖິງຫຍັງ? làm ແປວ່າເຮັດ làm ແປວ່າເຮັດ làm việc ນີ້ນະ ເຮັດວຽກ làm việc ແມ່ນ ເຮັດວຽກ. ໂອ້ ວຽກກໍແມ່ນວຽກເລີຍເນາະ. ແມ່ນ ຄືກັນ. ຕໍ່ໄປ công ty xây dựng. Công ty ແມ່ນບໍລິສັດ công ty ບໍລິສັດ ບໍລິສັດ công ty ເນາະ. Xây dựng ແມ່ນກໍ່ສ້າງ xây dựng ກໍ່ສ້າງ. Xây dựng xây dựng. ຕໍ່ໄປ ສຸດທ້າຍແມ່ນ bệnh viện. Bệnh viện ແມ່ນໂຮງໝໍ. Viện ແມ່ນແລ້ວ bệnh viện ແມ່ນໂຮງໝໍ ໂຮງໝໍ bệnh viện ໂຮງໝໍ. Bệnh viện bệnh viện. ອີກຄຳໜຶ່ງແມ່ນຄຳວ່າ anh ấy. ຄຳວ່າ anh ấy ນີ້ ເຮົາຊິແປວ່າ ລາວ ເນາະ ລາວ. ລາວ. ໝາຍເຖິງຜູ້ຊື່ນາມນີ້ນະ ຢູ່ນີ້ເຂົາເຈົ້າວ່າ ສ່ວນນີ້ແມ່ນນາມເນາະ ສ່ວນນີ້ຊື່ວ່ານາມ. ລາວເຮັດເປັນທ່ານໝໍເນາະ. ດຽວນີ້ຄົນລະປະໂຫຍກ ແປໃຫ້ໂກເນາະ ສະຫຼັບກັນ. ໄຊຊະນະ ປະໂຫຍກທຳອິດ Xin chào các bạn ແປວ່າຫຍັງ? ໄດ້ແຕ່ xin chào các bạn ບໍ່ຮູ້ các bạn ແມ່ນຫຍັງ? Các ຢູ່ນີ້ເຮົາແປວ່າບັນດາ ຫຼືວ່າທຸກ ທຸກຄົນຫວາ? ແມ່ນແລ້ວ ຄົນ. ແມ່ນແລ້ວ ຄຳວ່າ bạn bạn ນີ້ເຮົາແປວ່າໝູ່ເພື່ອນ. ໂອ້ bạn ໝູ່ເພື່ອນ. Xin chào các bạn ເຮົາສາມາດແປວ່າ ຖ້າແມ່ນ bạn thân ນີ້ມັນຈະສະໜິດກວ່າເກົ່າແມ່ນບໍ່? ແມ່ນ ສະໜິດກວ່າ bạn. ແມ່ນ ໂອເຄ ແມ່ນ ແຟນ ເພື່ອນກັນຊື່ໆ ເຮົາເອີ້ນວ່າ bạn ຫຼືວ່າ bạn bè ເນາະ. ໂອເຄ ຄຳວ່າ bạn thân ແມ່ນສະໜິດກວ່າ ສະໜິດສະໜົມກວ່າ. ອໍ ໂອເຄ ໂອເຄ xin chào các bạn ສະບາຍດີທຸກໆຄົນເນາະ. ແມ່ນແລ້ວ ສະບາຍດີ. Tôi tên là Lan tôi tên là Lan ນີ້ ຂ້ອຍຊື່ວ່າລານແມ່ນບໍ່? ແມ່ນແລ້ວ. ອາເລັກ ຍົກຕໍ່ໄປ. Bây giờ tôi đang việc công ty xây dựng ແມ່ນ ດຽວນີ້ຂ້ອຍກຳລັງເຮັດວຽກຢູ່ບໍລິສັດກໍ່ສ້າງວຽງຈັນ ບໍລິສັດກໍ່ສ້າງວຽງຈັນ. Còn đây là ນາມ. Còn đây là ນາມ. Còn ແມ່ນ còn ແມ່ນສ່ວນ. Còn ແມ່ນຍັງຢູ່ບໍ່? ບໍ່ ຄຳວ່າ còn ສ່ວນຜູ້ນີ້ແມ່ນນາມຊິວ່າ. ແມ່ນແລ້ວ ຄຳວ່າ còn ຢູ່ນີ້ເຮົາແປວ່າສ່ວນເດີ ອາເລັກ. ຖ້າເຮົາແປວ່າຍັງຢູ່ ເຮົາຕ້ອງມີການພຶດຕິກຳ. ຕົວຢ່າງ tôi vẫn còn ở Việt Nam ຂ້ອຍຍັງຢູ່ຫວຽດນາມ. ອັນນັ້ນແມ່ນຍັງຢູ່ເນາະ. ອັນນີ້ຄຳວ່າ còn ຄົນໃດຕົວນີ້ ສ່ວນນີ້. Còn đây là ນາມ. ສ່ວນນີ້ແມ່ນນາມ. ຕໍ່ໄປ anh ấy là bác sĩ ເຮົາແປວ່າຫຍັງ? Anh ấy là bác sĩ ຂ້ອຍເປັນແພດ. ລາວເປັນທ່ານໝໍ ເປັນແພດ. ລາວເປັນທ່ານໝໍ. Anh ấy làm việc ở bệnh viện Hà Nội Viêng Chăn ແປວ່າຫຍັງ? ຂ້ອຍເຮັດວຽກຢູ່ໂຮງໝໍຮ່າໂນ້ຍວຽງຈັນ. ບໍ່ແມ່ນຂ້ອຍ anh ấy. Anh ấy ແມ່ນ anh ນີ້ແມ່ນແທນໃຫ້ນາມຫັ້ນບໍ່? ເອີ ແມ່ນແລ້ວ ເຮົາແປວ່າລາວ ອັນລາວແມ່ນບໍ່? ລາວ. ເອີ ແມ່ນລະ ລາວ ລາວ. Anh ấy là bác sĩ. Anh ấy làm việc ở bệnh viện Hà Nội Viêng Chăn. ລາວເຮັດວຽກຢູ່ ໂຮງໝໍຮ່າໂນ້ຍວຽງຈັນຫວາ? ແມ່ນລະ. Tôi và anh ấy là bạn. ໂຮງໝໍນີ້ແມ່ນອັນໃດໂກ? Bệnh ນີ້ຫວາ? Bệnh viện. Bệnh viện ນີ້ຫວາ? ໂຕສອງໂຕນີ້ເນາະ ເປັນແປວ່າໂຮງໝໍເນາະ. ແມ່ນແລ້ວ ໂຮງໝໍ. Bệnh viện. Bệnh viện. Bệnh viện. ນ້ອງກໍຢູ່ bệnh viện ຄືກັນ ຕອນນີ້ບໍ່ສະບາຍ. Không khỏe. Bệnh viện. Bệnh viện Hà Nội, Viêng Chăn. ໂອເຄ. ຢູ່ດານັງດຽວນີ້ອາກາດເປັນຈັ່ງໃດ? ມື້ວານນີ້ຝົນຕົກ ກັບມື້ເຊົ້າຝົນຕົກ ແຕ່ວ່າຕອນແລງອາກາດປົກກະຕິດີ ສອງມື້ແລ້ວເດ້ຝົນຕົກ ຕົກແລ້ວກໍລົມ. ໜາວບໍ່? ໜາວ ຢູ່ຄົນດຽວເລີຍ ພາສາຫວຽດກໍບໍ່ໄດ້ ບໍ່ສະບາຍ. Bản thân. Tôi và anh ấy là bạn thân. Lào là ຂ້ອຍແລະ bạn. ຂ້ອຍແລະລາວເປັນສ່ຽວກັນ. ແມ່ນແລ້ວ ຂ້ອຍແລະລາວເປັນສ່ຽວກັນ. Là ນີ້ແມ່ນແທນຄຳວ່າເປັນ ຊື່ອີ່ຫຍັງຈັ່ງຊີ້ບໍ່? ແບບຄວາມໝາຍວ່າເປັນແບບເປັນຢູ່ຄືແມ່ນຈັ່ງຊີ້ບໍ່? ແມ່ນບໍ່? ແມ່ນ ແມ່ນເປັນ. ອໍ ແມ່ນ ເປັນ. Tôi ນີ້ແມ່ນຂ້ອຍເນາະ. ແມ່ນ. Tôi và, và ເດ ແມ່ນອີ່ຫຍັງ? Và ແມ່ນແລະ ແລະ ຂ້ອຍແລະລາວ. Và ແມ່ນແລະເນາະ. ຂ້ອຍແລະລາວ. Anh ນີ້ແມ່ນແທນໃຫ້ນາງນາມຫັ້ນເນາະ ຕົວ anh ນີ້ເນາະ. ແມ່ນ ຄຳວ່າ anh ấy. Tôi và anh ấy ເດ ấy. Anh ấy ແປວ່າລາວ. ສອງຄຳນີ້ແປວ່າລາວ. Anh ấy ແມ່ນລາວເນາະ ສອງຄຳນີ້ແປວ່າລາວເນາະ. ແປວ່າລາວ. ໃນພາສາ ຄຳວ່າ anh ấy ເຮົາແປວ່າລາວເປັນຜູ້ຊາຍ. ຖ້າຢູ່ນີ້ເຂົາເຈົ້າເປັນຜູ້ຍິງ ເຮົາ ຄຳວ່າແທນ ຄຳແທນຂອງຄຳນີ້ ເຮົາຄຳວ່າ chị ấy ຫຼືວ່າ cô ấy. Chị ấy. ເອື້ອຍຜູ້ນັ້ນ ແບບນີ້ ເຂົ້າໃຈບໍ່? ອັນນີ້ແມ່ນແທນໃຫ້ຜູ້ຍິງແມ່ນບໍ່? ຄຳວ່າ chị ấy ເຮົາແປວ່າເອື້ອຍຜູ້ນັ້ນ ຫຼືວ່າ cô ấy. ຫຼືວ່າ cô ấy ກໍໄດ້ເນາະ. ແມ່ນ ເຮົາແບບອີງຕາມທີ່ອາຍຸຂອງເຂົາເຈົ້າ ແຕ່ວ່າຖ້າເຮົາໃສ່ໃຫ້ມັນດີໆ ເຮົາໃຊ້ຄຳວ່າ cô ấy ກໍໄດ້. ຄຳວ່າ cô ນີ້ໝາຍເຖິງເຮົາລວມໆຫຼາຍໆອາຍຸລວມກັນກໍໄດ້. ຖືວ່າ anh ນີ້ແມ່ນແທນໃຫ້ຜູ້ຊາຍເນາະ. ແມ່ນ ANH ນີ້ເນາະ. ໂອເຄ. Chị ກັບ cô ໝາຍເຖິງຜູ້ຍິງ. ພາສາລາວມີແຕ່ຄຳວ່າລາວແມ່ນບໍ່? ບໍ່ແຍກກັນແມ່ນເພດຍິງ ຫຼືວ່າເພດຊາຍ. ແຕ່ວ່າຄຳວ່າລາວກໍມີແຕ່ ແຕ່ວ່າກໍຊິແທນໃຫ້ເອື້ອຍ ຫຼືວ່ານ້ອງສາວຈັ່ງຊີ້ກໍໄດ້. ຖ້າເປັນຈັ່ງຊີ້ມັນຈຶ່ງແຍກກັນໄດ້. ແຕ່ວ່າຄຳວ່າລາວ ຖ້າເວົ້າຊື່ໆກໍບໍ່ຮູ້ວ່າເປັນຍິງ ຫຼືວ່າຊາຍ ມີແຕ່ແທນກັບຜູ້ທີ່ເວົ້າກ່ອນແມ່ນບໍ່? ຜູ້ທີ່ເວົ້າຢູ່ກ່ອນ ເຂົ້າໃຈບໍ່? ເຂົ້າໃຈແລ້ວ ເຂົ້າໃຈແລ້ວ. ໂດຍ ດຽວນີ້ໃຫ້ທຸກຄົນກຽມປະມານສີ່ປະໂຫຍກແນະນຳຕົນເອງ. Giới thiệu bản thân. ໃຫ້ cô ຮູ້ cho cô biết ເນາະ ປະມານສີ່ຫ້າປະໂຫຍກ ໄດ້ບໍ່? Giới thiệu bản thân. ໂອ້ໂທ້ ຄືວ່າຂາດສາມມື້ມານີ້. ບໍ່ ເຈົ້າເວົ້າອີ່ຫຍັງ ເຈົ້າອ່ານກໍດີແລ້ວ. ອາເລັກເວົ້າກ່ອນບໍ່? ຄິດວ່າອາເລັກຕົວນີ້ຊິເວົ້າໄດ້ງ່າຍ ແນະນຳຕົນເອງ. ໄດ້ຢູ່ໜ້ອຍໜຶ່ງ. ຊື່ເດ ອາຍຸເດ ວຽກງານອາຊີບເດ ແລ້ວກະບ່ອນທີ່ຢູ່ດຽວນີ້ ໄດ້ບໍ່? Dạ, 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 dạ. Xin chào cô và các bạn. Tôi tên là Lê. Tôi năm nay 29 tuổi. Tôi làm việc nông dân. Doanh nhân. ນັກທຸລະກິດແມ່ນບໍ່? Dạ, dạ. ຄືອ່ານຕົວນີ້ ຕົວມື້ກ່ອນກໍບອກແລ້ວນະ ຄືອ່ານຜິດແທ້. Nông dân ບໍ່? ບໍ່ ມື້ກີ້ນະ ກໍໄດ້ຍິນວ່າຄຳວ່າ nông dân ເນາະ ເຮົາຢາກກັນຈຳຢ່າງໜ້ອຍໜຶ່ງເນາະ ຄຳວ່າ nông dân ນີ້ໝາຍເຖິງຊາວນາ. ຊາວນາ ໂອເຄ ຊາວນາ ອັນນີ້ແມ່ນ nông dân. ແລ້ວອີກຄຳວ່າ công nhân công nhân ເປັນກຳມະກອນ. ກຳມະກອນ. Công nhân ນີ້ແມ່ນກຳມະກອນເນາະ. ແມ່ນແລ້ວ công nhân ແມ່ນກຳມະກອນ. ຕໍ່ໄປ ມື້ກ່ອນ ອາເລັກບອກໂກວ່າລາວເປັນນັກທຸລະກິດແມ່ນບໍ່? ລືມ ໃສ່ກໍໄດ້ ລືມແລ້ວ. ອັນນີ້ຄຳວ່າ doanh nhân. 商人 商人. Doanh nhân ຈຶ່ງເປັນນັກທຸລະກິດ. ອັນນີ້ແມ່ນ 商人. Công nhân ແມ່ນກຳມະກອນ. ອັນນີ້ແມ່ນ chuyên nhân ເນາະ. ອັນນີ້ແມ່ນ nông dân, nông dân ແມ່ນຊາວນາ ຕ່າງກັນເດີ. ຊາວນາ ກຳມະກອນ. chuyên nhân ນັກທຸລະກິດ. ເອົາໃໝ່ເນາະ. ເອົາໃໝ່. Xin chào cô và các bạn. Tôi tên là Lê. Tôi năm nay 29 tuổi. Tôi làm việc doanh nhân. Tôi là doanh nhân. ຂ້ອຍເປັນນັກທຸລະກິດ. Tôi là. Tôi là doanh nhân. Tôi sống ở Đà Nẵng. ສ່ຳນັ້ນແຫຼະ. Bây giờ tôi sống ນີ້ແມ່ນຂ້ອຍຢູ່ດານັງຊີ້ຫວາ? ຂ້ອຍແບບ ຂ້ອຍກຳລັງໃຊ້ຊີວິດຢູ່. Tôi sống ໂອເຄ ໂອເຄ ໂອເຄ. Sống ແມ່ນບໍ່? Sống ແມ່ນອາໄສຢູ່ ຫຼືວ່າໃຊ້ຊີວິດຢູ່ເນາະ? Tôi sống. Tôi sống ở ຕົວຢ່າງ ໄຊຊະນະກຳລັງຢູ່ແຂວງໃດ? ຢູ່ໃສ? ແຂວງວຽງຈັນ. Tôi sống ở tỉnh Viêng Chăn. ເຮົາມີຄຳວ່າ tỉnh, tỉnh, tỉnh ແປວ່າແຂວງ. tỉnh ແປວ່າແຂວງ. ຖ້າເປັນນະຄອນຫຼວງເດ? ຢູ່ນະຄອນຫຼວງເນາະ ນະຄອນຫຼວງເອີ້ນວ່າ thủ đô. thủ đô ເນາະ. thủ đô ວຽງຈັນເນາະ ອັນນີ້ເນາະ. thủ đô ແມ່ນນະຄອນຫຼວງ. tỉnh ແມ່ນແຂວງ. ຂໍຖາມໜ້ອຍໜຶ່ງ ບັດເປັນ thành phố ນີ້ ເຂົາເຈົ້າເອີ້ນເປັນອີ່ຫຍັງຊັ້ນນະ? ນະຄອນ. ນະຄອນເນາະ. ບັດແຂວງນີ້ແມ່ນຫຍັງ? ແຂວງ thủ đô. ແມ່ນແລ້ວ tỉnh, tỉnh ນ້ອຍກວ່ານະຄອນ ນະຄອນນ້ອຍກວ່ານະຄອນຫຼວງເນາະ. tỉnh ນີ້ແຂວງເນາະ. ດານັງເຂົາເຈົ້າເອີ້ນວ່າ thành phố Đà Nẵng ເດ້. thành phố. ນະຄອນດານັງ. ບັດເມືອງເດ ອາຈານ ເຂົາວ່າຫຍັງ? ເມືອງຫວາ? ເມືອງໝາຍເຖິງນ້ອຍກວ່າແຂວງຫັ້ນຫວາ? huyện. thành phố ເນາະ. thành phố ແມ່ນນະຄອນ. thành phố. ຕົວຢ່າງຄືຢູ່ລາວມີນະຄອນຫຼວງພະບາງແມ່ນບໍ່? ແມ່ນ. thành phố. thành phố ຫຼວງພະບາງ thành phố Đà Nẵng ເນາະ. ແຕ່ວ່າຢູ່ນະຄອນຫຼວງເອີ້ນວ່າ thủ đô. ເມືອງແມ່ນ thủ đô. huyện. ແຕ່ວ່າດຽວນີ້ຢູ່ຫວຽດບໍ່ມີ huyện ແລ້ວ ບໍ່ມີເມືອງແລ້ວ. ມີແຕ່ຕາແສງ. xã. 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 ແບບວ່າບ້ານ. ແບບວ່າຢູ່ຫວຽດບໍ່ມີອັນນ່າ ບໍ່ມີຕາແສງຫວາ? ຄວາມໝາຍວ່າມັນມີສີ່ບ້ານລວມກັນເປັນຕາແສງໜຶ່ງຈັ່ງຊີ້ນະ. ແບບບໍ່ແມ່ນສີ່ບ້ານ. ດຽວນີ້ເຂົາເຈົ້າໄດ້ປະກອບກັນແລ້ວ ມັນຢູ່ນຳກັນແລ້ວ. ບໍ່ແມ່ນຢູ່ນຳກັນ ເຂົາເຈົ້າແບບລະບົບຫັ້ນນະ ລະບົບການເມືອງມັນຕ່າງກັນແລ້ວ. ດຽວນີ້ບໍ່ມີເມືອງແລ້ວ ບໍ່ມີ huyện ແລ້ວ. ເຂົາເຈົ້າລວມກັນມີແຕ່ແຂວງເລີຍ ມີແຕ່ແຂວງດຽວເລີຍ. ມີແຕ່ xã ມີແຕ່ບ້ານ ບ້ານຮອດແຂວງເລີຍ. ໂອ້ ບ້ານຮອດແຂວງເລີຍ. ບ້ານຮອດແຂວງເລີຍ ຫຼືວ່າບ້ານຮອດນະຄອນເລີຍ. xã ບ້ານເນາະ. ຕົວຢ່າງຢູ່ລາວເນາະ ຢູ່ບ່ອນໂກໃຊ້ຊີວິດຢູ່ກ່ອນແມ່ນບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນແມ່ນບໍ່? ແຕ່ວ່າດຽວນີ້ຢູ່ xã ດົງໂດກ ເອີ້ນວ່າ xã ດົງໂດກ. xã ດົງໂດກ xã ດົງໂດກ. ໄດ້ແລ້ວບໍ່ຕົວນີ້? xã. ເອີຍ cảm ơn Alex. ດຽວນີ້ຮອດໄຊຊະນະ ແນະນຳຕົວເອງໜ້ອຍໜຶ່ງດ້ວຍພາສາຫວຽດເດ້. ແນະນຳຕົວເອງເນາະ. Xin chào các bạn ເນາະ. Tôi tên là Tô. Tôi tên là ໄຊຊະນະ. Tôi là ຊິວ່າຈັ່ງໃດວະ ເຮົາເປັນກຳມະກອນນີ້. ກຳມະກອນ. Tôi là công nhân. công nhân. ແມ່ນບໍ່ເນາະ? công ຫວາ ກົງ? công ຕົວ ກ công. Tôi là công nhân. ກຳມະກອນ. Công nhân. ແລ້ວບັດນີ້ tôi ອີ່ຫຍັງເກາະ อยู่ນີ້ແມ່ນອີ່ຫຍັງນະ? Tôi ở ຫວາ? ຢູ່ແມ່ນ ở ຫຼືວ່າໃຊ້ຊີວິດ sống ເນາະ. ໃຊ້ຊີວິດ Sống ở. Sống ở ໃຊ້ຊີວິດຢູ່. ຕ້ອງໃສ່ tôi ບໍ່? Tôi sống, tôi sống ở. Sống ຕົວ ສ sống. Tôi sống ở thủ đô. Tỉnh Viêng Chăn ເນາະ. ແຂວງ ຫຼືວ່ານະຄອນຫຼວງ? ແຂວງ. ແຂວງແມ່ນ tỉnh ໂອເຄ. Tỉnh Viêng Chăn ໂອເຄ. ພໍ່ແມ່ໂກກໍຢູ່ແຂວງວຽງຈັນ ຢູ່ໂພນໂຮງ. ໂພນໂຮງ ໂອ້ ໂອເຄ ໂອເຄ ໂພນໂຮງ. ຢູ່ໄກບໍ່? ໂອ້ ໄກເຕີບ ອັນນີ້ຢູ່ບ້ານວັງ. ໂອ້ ແຕ່ວ່າແຂວງວຽງຈັນກໍໃຫຍ່ຢູ່ເນາະ. ໂອ້ ໃຫຍ່ 11 ເມືອງນະ. ໃຫຍ່ຄືນະຄອນເລີຍ ຄ້າຍໆເລີຍ. ເມຍນ້ອງກໍຢູ່ນະຄອນຫຼວງຄືກັນແຫຼະ. ໂອ້ ແມ່ນລະ. ແສງສະຫວ່າງ ບ້ານແສງສະຫວ່າງ. ແສງສະຫວ່າງເຂົາເຈົ້າ. ຄິດຮອດລາວແທ້ ດຽວນີ້ຄິດເຖິງລາວ ຂ້ອຍຄິດເຖິງແຕ່ຕຳໝາກຫຸ່ງກັບປີ້ງປາ. ເອົາ ໂກບໍ່ມາຫຼິ້ນລາວບໍ່? ໂກຮຽນຢູ່ນັ້ນ ໂກຮຽນຢູ່ລາວ 5 ປີ ຮຽນຢູ່ ມຊ ນະ. ແຕ່ດຽວນີ້ຄິດຮອດ ຄິດເຖິງລາວ ມີແຕ່ຄິດຕຳໝາກຫຸ່ງເດ້ ລູກຊີ້ນເດ້ ປາແດກເດ້. ຄິດຮອດບໍ່ ອາເລັກ? ໂອ້ ຄິດຮອດຫຼາຍ ມາທຳອິດຈົນໄຫ້ເດີ ຄິດຮອດຫຼາຍ. ແມ່ນ ຢູ່ຫວຽດມີຮ້ານຂອງຄົນລາວ ແຕ່ວ່າກິນມັນຕ່າງກັນ ຕ່າງຫຼາຍເລີຍ ແບບຕຳກິນຢູ່ລາວມັນຕ່າງກັບຕຳກິນຢູ່ຫວຽດ ຕ່າງແທ້ ບໍ່ຄືດອກ ອາກາດແດ່ ແລ້ວກະປາແດກແດ່ ແລ້ວກະ ເວົ້າລວມ ໂກກໍກິນປາແດກບໍ່? ກິນໄດ້ ແຕ່ວ່າກິນບໍ່ໄດ້ຫຼາຍ. ກິນໄດ້ ແຕ່ກິນຫຼາຍຊິເຈັບທ້ອງ ແຕ່ວ່າກໍຄິດຮອດຢູ່. ອາເລັກມາຫວຽດແລ້ວ ຄິດວ່າອາຫານໃດທີ່ເປັນເອກະລັກຂອງປະເທດຫວຽດ? Em thích phở. ແມ່ນແທ້ບໍ່? ແມ່ນຄວາມຮູ້ສຶກຂອງຕົນເອງແທ້ບໍ່? ຫຼືວ່າທິດສະດີທີ່ເຮົາຮຽນມາເປັນເຝີຂອງຫວຽດນາມທີ່ແຊບ? ເພາະວ່ານ້ອງມັກນະ ຄືຊິແມ່ນເຝີນີ້ແຫຼະ. ໂອເຄ ແຕ່ວ່າໂກເປັນຄົນ ປີ້ງໝາ ໂກເປັນຄົນຫວຽດເດ້ ໂກແບບ ມັນຄືວ່າເປັນແຕ່ລະຄົນເນາະ ຄວາມຮູ້ສຶກຂອງແຕ່ລະຄົນ ໂກກໍບໍ່ມັກກິນເຝີປານໃດ. ແມ່ນຫຍັງລະອາຈານ ອາຫານຫຼັກຂອງຫວຽດນາມ? ຄືຄິດວ່າເປັນ ໂກ ເຮົາຄິດວ່າມັນຊິບໍ່ແຊບ ຕອນໃດທີ່ເຮົາກິນ ແຕ່ກິນໜ້ອຍຫັ້ນນະ ເຮົາຈຶ່ງຢາກກິນກວ່າ ແມ່ນບໍ່? ຕອນໃດເຮົາກິນຫຼາຍ ເຮົາກິນແຕ່ໜ້ອຍແລ້ວ ເຮົາຊິບໍ່ມັກກິນອີກ. ມັກກິນອັນນີ້ນະ ຂອງຫວຽດນະ ມັກກິນອັນຊີ້ນໝູສັບໃສ່ໃບຜັກອີເລີດປີ້ງນະ. ຕົວນັ້ນແຊບເນາະ. ໄຊສາລາເຄີຍໄປຫວຽດແລ້ວບໍ່? ເຄີຍໄປຮ່າໂນ້ຍ ໂຮງໝໍທະຫານນະ. ໂອ້ ພາພໍ່ໄປຜ່າຕັດຫົວເຂົ່າຢູ່ຫັ້ນ. ໂອ້ ແບບ ຢູ່ຮ່າໂນ້ຍ. ໂກກໍເຫັນວ່າມີຫຼາຍຄົນທີ່ເຈັບ ທີ່ເປັນພະຍາດທີ່ໜັກຫັ້ນນະ ກໍມາຫວຽດ ຊິມາຫວຽດປິ່ນປົວ. ແລ້ວກະຄົນລາວຫຼາຍຄົນ ມີນັກຮຽນຂອງໂກຫຼາຍຄົນກະມາຫວຽດຮຽນເປັນແພດເດ້ ແລ້ວກະທະຫານ ຕຳຫຼວດ ປະມານແບບນີ້ຫຼາຍ ຕຳຫຼວດ ທະຫານ ແລ້ວກະແພດ ກະໄອທີ ກະມາຫວຽດຮຽນຫຼາຍ ໄອທີ. ໂອເຄເນາະ ໄຊສາລາກຳລັງຢູ່ແຂວງວຽງຈັນເນາະ ເວົ້າຫຍັງຕໍ່ບໍ່? ເວົ້າຫຍັງຕໍ່? ເວົ້າຫຍັງຕໍ່ອີກບໍ່? ຮູ້ແຕ່ສ່ຳນີ້ ຮູ້ແຕ່ສ່ຳນີ້ Rồi mình, ພວກເຮົາມີອີກຄຳໜຶ່ງ Tôi rất vui. Tôi rất vui. Tôi rất vui. ຂ້ອຍມີຄວາມສຸກຫຼາຍບໍ່? ຂ້ອຍຍິນດີ Tôi rất vui được gặp bạn. Gặp bạn. ຍິນດີທີ່ໄດ້ພົບກັບເຈົ້າ. Được gặp bạn. Tôi Rất vui được gặp bạn. ຫຼືວ່າຢູ່ນີ້ເຮົາມີ ເມື່ອກີ້ທຸກຄົນເຮົາສະບາຍດີວ່າ ເວລາທັກທາຍເຂົາເຈົ້າເວົ້າວ່າ các bạn ແມ່ນບໍ່? Các bạn. ແລ້ວປະໂຫຍກສຸດທ້າຍເຮົາກໍຕ້ອງຈຶ່ງເວົ້າວ່າ được gặp các bạn ເຂົ້າໃຈບໍ່? Được gặp. ຍິນດີທີ່ໄດ້ພົບກັບພວກເຈົ້າ. ເພາະວ່າຢູ່ນີ້ ຢູ່ຕອນທຳອິດເຂົາເຈົ້າ ທຸກຄົນເວົ້າ ໄຊຊະນະເວົ້າວ່າ ສະບາຍດີທຸກຄົນ ແມ່ນບໍ່? ສະບາຍດີໝູ່ເພື່ອນທຸກຄົນ ແລ້ວ ແມ່ນ ປະໂຫຍກສຸດທ້າຍເຮົາກໍຕ້ອງແມ່ນທຸກຄົນ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວ ເຂົ້າໃຈ ເຂົ້າໃຈ. ແຕ່ແມ່ນ bạn ຊື່ໆນີ້ນະ ເຮົາຊິແບບວ່າແມ່ນຄົນດຽວ ຄົນໜຶ່ງ ແຕ່ວ່າ các bạn ຈຶ່ງແມ່ນທຸກຄົນ ຫຼືວ່າໝູ່ເພື່ອນທຸກຄົນ. Các bạn. ໂອເຄ ໂອເຄ. ເນາະ ດຽວນີ້ເຮົາມາບົດໃໝ່. ອໍ ຢ່າຟ້າວລຶບ ຢ່າຟ້າວລຶບ ກຳລັງຂຽນ. ກໍ ນ້ອງໄດ້ຍິນພາສາໜຶ່ງ ອີຫຍັງ ເຂົາເຈົ້າມັກໃຊ້ວ່າ đã chú ý lắng nghe. ເຂົາເຈົ້າວ່າຫຍັງ? Chú ý ຕັ້ງໃຈຟັງ. Đúng rồi. Tôi rất vui được gặp các bạn. Cảm ơn đã lắng nghe, đúng không ạ? Cảm ơn đã chú ý lắng nghe. ຂອບໃຈທີ່ໄດ້ຟັງຂ້ອຍແມ່ນບໍ່? ທີ່ໄດ້ຕັ້ງໃຈຟັງຂ້ອຍ ປະມານແບບນີ້. ແບບພາສາອັງກິດແມ່ນ thank for listening ແມ່ນບໍ່? Cảm ơn các bạn đã chú ý lắng nghe. ດຽວນີ້ໂຕຊິຂຽນມາໃຫ້ເນາະ. Các bạn. ໂອເຄ ໄດ້ລະ ໄດ້ແລ້ວເນາະ. ອ້າວ ຖືກລະ ຖືກລະ. ດຽວນີ້ອາເລັກກະແນະນຳວ່າມີອີກປະໂຫຍກໜຶ່ງແມ່ນ Cảm ơn các bạn đã Cảm ơn các bạn đã đã chú ý lắng nghe. ອັນນີ້ກະເປັນ đã chú ý lắng nghe. Cảm ơn ແມ່ນຂອບໃຈເນາະ. ຂອບໃຈ. Cảm ơn các bạn ຂອບໃຈໝູ່ເພື່ອນທຸກຄົນ. ຂອບໃຈທຸກຄົນ. Đã ເຮົາແປ ສ່ວນນີ້ເຮົາແປວ່າທີ່ໄດ້ ທີ່ໄດ້. Chú ý ແມ່ນຕັ້ງໃຈ ເອົາໃຈໃສ່. ດຽວເດີ ດຽວເດີ. Đã đã ແມ່ນໄດ້ເນາະ. ແມ່ນ đã ແມ່ນໄດ້. ໄດ້. Chú ý chú ý chú ý ຄຳດຽວກັນເນາະ. Chú ý ຕັ້ງໃຈ ຫຼືວ່າເອົາໃຈໃສ່ແມ່ນບໍ່ ອາເລັກ? Chú ý ແມ່ນ. ບໍ່ເຂົ້າໃຈຄືກັນ. ຮະ? ຍັງບໍ່ເຂົ້າໃຈຫວາ? ແມ່ນ ເພາະວ່າເຫັນແຕ່ເຂົາເຈົ້າເວົ້າ ກໍບໍ່ໄດ້ສຶກສາຈັ່ງ. Chú ý Chú ý ແມ່ນຕັ້ງໃຈ. ມາຖາມ. Chú ý ແມ່ນຕັ້ງໃຈເນາະ. ຫຼືວ່າເອົາໃຈໃສ່ຫັ້ນນະ ໝາຍເຖິງວ່າແບບມີແຕ່ຟັງ ບໍ່ໄດ້ເຮັດຫຍັງ. ຄຳວ່າ chú ý ນີ້ເຮົາກໍຕໍ່ເຮົາໃສ່ຫຼາຍ. Lắng nghe ໝາຍເຖິງຟັງ. Lắng nghe ແມ່ນຟັງເນາະ. ສອງຄຳຕິດກັນນີ້ຫວາ ແປວ່າຟັງຄຳດຽວ. ຟັງຄຳດຽວ ເຮົາໃຊ້ຄຳວ່າ nghe ກໍໄດ້. ແຕ່ວ່າໃນປະໂຫຍກນີ້ເຮົາຕ້ອງໃຊ້ຄຳວ່າ lắng nghe ມັນຊິແບບສຸພາບກວ່າ. ໂອ້ ສຸພາບກວ່າ. ແປັບໜຶ່ງເດີ. Lắng nghe. ໂອເຄ lắng nghe. Lắng nghe. Lắng nghe ຕັ້ງໃຈຟັງ. Chú ý lắng nghe ຕັ້ງໃຈຟັງເນາະ. ອັນນີ້ຟັງແບບສຸພາບເນາະ. Nghiêng hũ ຖ້າບໍ່ຊັ້ນເຮົາກໍໃສ່ nghe ລະລາກໍໄດ້ເນາະ ກໍແປວ່າຟັງຄືກັນ ມັນບໍ່ຢາກອັນນັ້ນ ສຸພາບປານໃດເນາະ. ແມ່ນ ແຕ່ວ່າຄຳວ່າ lắng nghe ນີ້ ສ່ວນຫຼາຍເຮົາຊິເວົ້າແບບເວລາໃນປະຊຸມເດ ໃນແບບທີ່ເຮົາ ຄືບົດນີ້ນະ ຄືເຮົາບົດລາຍງານແມ່ນບໍ່? ບົດລາຍງານມີຫຼາຍໆຄົນຢູ່ລຸມ ເຂົາເຈົ້າຟັງເຮົາເນາະ ເຂົາເຈົ້າຕັ້ງໃຈຟັງເຮົາ ເຮົາຊິໃຊ້ຄຳວ່າ chú ý lắng nghe ຕັ້ງໃຈຟັງ. ເຂົ້າໃຈບໍ່? ມັນແບບສຸພາບແບບນີ້ ເຂົ້າໃຈບໍ່? ເຂົ້າໃຈແລ້ວບໍ່ ອາເລັກ? ປະໂຫຍກນີ້ເຮົາຊິແປວ່າ ຂອບໃຈທຸກຄົນທີ່ໄດ້ຕັ້ງໃຈຟັງ. ອັນ ໂກ ອັນ rất vui ເມື່ອກີ້ນີ້ແມ່ນອີ່ຫຍັງເກາະ? Tôi rất vui. ຄຳວ່າ ໂອເຄ ຄຳວ່າ rất vui ຖ້າເຮົາແປຕາມໂຕ ເຮົາແປວ່າດີຫຼາຍ ຫຼືວ່າ rất vui rất vui ຫຼືວ່າ rất vui? Rất ໂຕ ຣ ຣ ລະຄັງ. ອ້າວ ອັນໂຕ ອາ ໂຕ ອາ ນີ້ຄືວ່າເຫັນບາງຄົນອ່ານອອກໂຕ ຊ ແມ່ນບໍ່? ບໍ່ ໂຕ ຣ ຣ ຣ. ອໍ rất vui. Rất vui ແມ່ນ ຄຳວ່າ rất vui, rất ເຮົາແປວ່າຫຼາຍເນາະ, rất vui ເຮົາແປວ່າມ່ວນຫຼາຍ. ຖ້າເຮົາແປຄຳເປັນຄຳ ຖ້າເອົາແບບຄຳເປັນຄຳ ມີຕົວຢ່າງ ແປວ່າຫຼາຍ. ຕົວຢ່າງ ຄັນໂກຊິເວົ້າວ່າ ມື້ນີ້ໂກມ່ວນຫຼາຍ ໂກຊິເວົ້າວ່າ hôm nay cô rất vui. ໝາຍເຖິງມື້ນີ້ ໝາຍເຖິງມື້ນີ້ອາລົມຂອງໂກດີ. ດຽວໆ hôm nay, hôm nay ຕິດກັນແມ່ນມື້ນີ້ແມ່ນບໍ່? ແມ່ນແລ້ວ hôm nay ມື້ນີ້. ຖ້າ hôm ຄຳດຽວເດ? hôm ຄຳດຽວ ເຂົາແປວ່າມື້. ມື້. ມື້ ມື້. ແບບນັ້ນເດີ. hôm, hôm ແປວ່າມື້ເນາະ. ເອົາ hôm nay ມື້ນີ້. ຄັນ nay ຄັນ nay ລະແມ່ນນີ້ແມ່ນບໍ່? ຄັນ hôm nay ນຳກັນລະແມ່ນມື້ນີ້ເນາະ. ແປັບໜຶ່ງເດີ hôm nay ແມ່ນມື້ນີ້. ນະ ເຮົາມີອີກຄຳໜຶ່ງ ແມ່ນຄຳວ່າ hôm qua, hôm qua ແມ່ນມື້ວານ. hôm qua ບໍ່ຟ້າວ ບໍ່ຟ້າວໄປຕົວໃໝ່ ຄູ ເອົາຕົວ rất ກ່ອນ. rất ແມ່ນ rất ແມ່ນມ່ວນເນາະ. ບໍ່ rất ແມ່ນຫຼາຍ. rất ແມ່ນຫຼາຍ. rất ແມ່ນຫຼາຍ rất ແມ່ນຫຼາຍ. vui ແມ່ນມ່ວນ ຫຼືວ່າດີໃຈ. vui ນີ້ vui ນີ້ແມ່ນມ່ວນແມ່ນບໍ່? ມ່ວນ ຫຼືວ່າດີໃຈ. ມ່ວນ ຫຼືວ່າດີໃຈເນາະ. ຄືກັນແມ່ນບໍ່? ມ່ວນ ຫຼືວ່າດີໃຈ. ແຕ່ຄຳວ່າ vui ນີ້ມັນຕ້ອງໃຊ້ກັບກິລິຍາເທົ່ານັ້ນແມ່ນບໍ່? ແມ່ນ. ຄຳວ່າ rất ນະ ຄຳວ່າ rất ນີ້ນະ ໃຊ້ກັບກິລິຍາເທົ່ານັ້ນແມ່ນບໍ່? ແມ່ນ. ຄືສົມມຸດວ່າ ແມ່ນແລ້ວ ຄືສົມມຸດວ່າເຮົາມີເງິນຫຼາຍຈັ່ງຊີ້ ເຮົາກໍໃສ່ rất ແມ່ນຫຍັງກໍ ພາສາຫວຽດ ເງິນແມ່ນອີ່ຫຍັງ? ຄຳວ່າ rất ນີ້ rất vui ນີ້ ມັນ ຄຳວ່າ rất ຊິໄປກັບຄຳຄຸນນາມ. ໄປກັບຄຳຄຸນນາມ. ຄຳຄຸນນາມໝາຍເຖິງ ຕົວຢ່າງ ງາມ ເປັນແບບພວກ ງາມ ຮ້ອນ ໜາວ ແບບນີ້ ດີໃຈ ມ່ວນ ໂສກເສົ້າ. rất ໄປກັບຄຳຄຸນນາມເນາະ. ແລະມັນຢູ່ທາງໜ້າ ມັນຢືນຢູ່ທາງໜ້າຂອງຄຳຄຸນນາມ ຄຳວ່າ rất. ໂອເຄ rất. ຕົວຢ່າງ rất vui ດີໃຈຫຼາຍ. ຖ້າສົມມຸດວ່າເປັນສິ່ງຂອງນີ້ເດ ເຮົາຈະໃສ່ຫຍັງ ຖ້າວ່າມັນເປັນຫຼາຍນະ? ເອົາຄຳວ່າ ຖ້າມັນເປັນຫຼາຍ ເຮົາແມ່ນຄຳວ່າ rất nhiều. rất nhiều, nhiều ແມ່ນເງິນເນາະ. ບໍ່ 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 ບໍ່. ອ້າວ rất nhiều ແມ່ນຈຳນວນຫຼາຍຊີ້ຫວາ? ແມ່ນ rất nhiều ມີແບບມີຫຼາຍໆ. ດຽວໆ ແປັບໜຶ່ງຊັ້ນນະ rất. ຕົວຢ່າງ rất ຕົວຢ່າງ ຂ້ອຍມີເງິນຫຼາຍໆ ແມ່ນບໍ່? ເປັນປະໂຫຍກອັນນີ້ tôi ຂ້ອຍເນາະ ມີ có rất nhiều tiền, tiền ແມ່ນເງິນ. tiền ແມ່ນ tiền ເງິນເນາະ. có, có ນີ້ແມ່ນມີແມ່ນບໍ່? ແມ່ນແລ້ວ có ແມ່ນມີ có. tiền ແມ່ນເງິນເນາະ. ໂອເຄ ໂອເຄ. Tôi có rất nhiều tiền ຂ້ອຍມີເງິນຫຼາຍໆ. ເຫັນບໍ່ ຄຳວ່າຫຼາຍໆ ຂອງພາສາລາວຊິມັນຢືນຢູ່ທາງຫຼັງ. ແມ່ນ ມັນຈະຢືນຢູ່ທາງຫຼັງ ແຕ່ອັນນີ້ມັນຢືນຢູ່ທາງໜ້າເນາະ. ແມ່ນ. Tôi có rất nhiều tiền ຊີ້ຫວາ? Tôi có rất nhiều tiền ຖືກບໍ່? ອາເລັກ ໃນພາສາຫວຽດມີອີກຄຳໜຶ່ງກໍແປວ່າຫຼາຍ ແມ່ນຄຳຫຍັງ ຮູ້ບໍ່? ຫຼາຍ. ຮູ້ບໍ່ ອາເລັກ? ບໍ່ຮູ້ເນາະ. ມີອີກຄຳໜຶ່ງກໍແປວ່າຫຼາຍ ແຕ່ວ່າມັນຢືນຢູ່ທາງຫຼັງ ເຮົາມີຄຳວ່າ lắm. ອໍ đẹp lắm, đẹp lắm. ແມ່ນ đẹp lắm ເນາະ. đẹp lắm. đẹp lắm ງາມຫຼາຍ. ແມ່ນແລ້ວ ມັນກໍໄປກັບຄຳຄຸນນາມແມ່ນບໍ່? ທຸກຄົນໄດ້ຍິນຄຳວ່າ đẹp lắm ເນາະ ແຕ່ມັນຢືນຢູ່ ແຕ່ວ່າອັນນີ້ຢູ່ທາງຫຼັງແມ່ນບໍ່ເນາະ? ແມ່ນແລ້ວ. ໂອເຄ. ຖ້າເຮົາໃຊ້ຄຳວ່າ rất ຕ້ອງຢືນຢູ່ທາງໜ້າຂອງຄຳຄຸນນາມ. ໂອເຄ. ຖ້າເຮົາໃຊ້ຄຳວ່າ lắm ເຮົາຕ້ອງຢືນ ຕ້ອງຢືນຢູ່ທາງຫຼັງ ຫຼັງ ແຕ່ວ່າມັນແປວ່າຫຼາຍຄືກັນ ເຂົ້າໃຈບໍ່? ແຕ່ມັນການໃຊ້ມັນກະຕ່າງກັນໜ້ອຍໆໜຶ່ງ ມີແຕ່ໜ້ອຍໜຶ່ງ. ແຕ່ຄຳວ່າ lắm ນີ້ ມັນສ່ວນຫຼາຍຕົວຢ່າງນີ້ນະ cô ấy đẹp, cô ấy đẹp lắm ມັນແບບ ມັນມີຄວາມກັນຍ້ອງ. ຫຼືວ່າມັນມີແບບອຸທານນະ ເປັນປະໂຫຍກອຸທານ. ສ່ວນຫຼາຍເຂົາໃຊ້ເປັນຄຳອຸທານແມ່ນບໍ່ ໂຕນີ້ເນາະ? ແມ່ນ ຄຳວ່າ lắm. ໂອ້ cô ấy đẹp lắm. ລາວງາມຫຼາຍ. ແລ້ວຕົວ lất ນີ້ຈະໃຊ້ເປັນປະໂຫຍກບອກເລົ່າແທນເນາະ. ແມ່ນແລ້ວ ຄຳບອກເລົ່າຊື່ໆ. Cô ấy rất đẹp. ລາວງາມຫຼາຍ. ເຂົ້າໃຈບໍ່? ເຂົ້າໃຈບໍ່? ອາເລັກ ໂດຍ rất đẹp. ຄວາມໝາຍ ລອງຂຽນ đẹp đẹp ໃຫ້ເບິ່ງດູ. ໃສ່ທາງຫຼັງເນາະ ຕົວນີ້ເນາະ. Đẹp. Đẹp ໂອເຄ đẹp ໂອເຄ ໂອເຄ đẹp. ມີອີກຄຳໜຶ່ງ ພາສາຫວຽດກະມີງາມຄືກັນ ແມ່ນແບບວ່າ xinh. Xinh. ຄຳວ່າ xinh ນີ້ໝາຍເຖິງມັນໜ້າຮັກໜ້ອຍໜຶ່ງ ງາມເດ້ ແລ້ວກະງາມເດ້ ແລ້ວກະໜ້າຮັກ. ແລ້ວສາວຄົນຫວຽດມັກຄຳວ່າ xinh ຫຼາຍກວ່າ. ໂອເຄ ໂອເຄ ໂອເຄ. Xinh đẹp. Xinh đẹp. Xinh đẹp ໃສ່ນຳກັນກະໄດ້ ຄຳວ່າ xinh ກັບ đẹp ໄປນຳກັນກະໄດ້. Xinh đẹp ຊິວ່າ. Xinh đẹp ໄປນຳ ເຂົາວ່າ đẹp xinh ບໍ່ໄດ້ຫວາ? ບໍ່ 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 đẹp xinh. ບາງທີຄົນຫວຽດເວົ້ານຳກັນກະເຂົ້າໃຈຢູ່ ແຕ່ວ່າສຳລັບຄົນຕ່າງປະເທດ ພວກເຂົາຈະເອົາໃສ່ແບບຖືກໜ້ອຍໜຶ່ງວ່າ xinh đẹp ເນາະ. Xinh đẹp. ຫຼືວ່າ đẹp ຫຼືວ່າ xinh ເນາະ. ຄຳວ່າ đẹp ນີ້ໝາຍເຖິງງາມແບບເຊັກຊີ ແບບ ໂອ້ ໂອ້ ໂອເຄ ໂອເຄ ເຂົ້າໃຈລະ ເຂົ້າໃຈລະ. ແບບຜູ້ໃຫຍ່. ມັນຈະມີ ຢູ່ລາວມັນຈະມີແບບງາມລະ ງາມອັນທີໜຶ່ງລະແມ່ນງາມ ແຕ່ວ່າເບື່ອໄວ, ຕົວທີສອງລະແມ່ນງາມແບບໜ້າຮັກ ແຕ່ວ່າເບິ່ງແລ້ວບໍ່ເບື່ອນະ. ມັນຕາມຄວາມເຂົ້າໃຈຂອງທຸກຄົນ ແຕ່ວ່າສຳລັບມາຄົນຫວຽດ ທີ່ໂກຮູ້ສຶກແມ່ນມັກໃຊ້ຄຳວ່າ xinh ຫຼາຍກວ່າ. ຄືໂກນີ້ງາມແບບ xinh ຫຼືວ່າງາມແບບ đẹp? ໂກບໍ່ đẹp ບໍ່ xinh. ໂອເຄ ໂອເຄ ເຂົ້າໃຈແລ້ວບໍ່? ມື້ນີ້ມີແຕ່ຂະຫຍາຍຄຳສັບໃໝ່ເນາະ. ເພາະວ່າມີແຕ່ສອງຄົນ ແລ້ວເຮົາຂະຫຍາຍຄຳສັບໃໝ່ກໍໄດ້. ມື້ໜ້າເຮົາມີມາຫຼາຍ ແລ້ວເຮົາຊິຮຽນບົດຕໍ່ເນາະ. ໂດຍ ໄດ້ແລ້ວບໍ່? ໂອເຄ ສຳລັບຄຳວ່າ rất ກັບ lắm. ໄດ້ລະ rất ກັບ lắm. ໂກ ຖ້າຄຳວ່າຕຳຫຼວດ ພາສາຫວຽດແມ່ນອີ່ຫຍັງ? ຕຳຫຼວດ ທະຫານ ຈັ່ງຊີ້. ໂອເຄ ຕຳຫຼວດ ຕຳຫຼວດທີ່ແມ່ນຫຍັງ ອາເລັກ? ມື້ກ່ອນເຮົາຮຽນແລ້ວ. ຕຳຫຼວດແມ່ນ công an. Công an. ມີອີກຄຳໜຶ່ງແມ່ນ cảnh sát. Cảnh sát. ດຽວແປັບໜຶ່ງ công an ເນາະ. Công an, cảnh sát ສອງຄຳນີ້ ສອງຄຳນີ້ແປວ່າຕຳຫຼວດ ແຕ່ວ່າຄຳທີ່ເຮົາມັກໃຊ້ແມ່ນຄຳວ່າ công an ທີ່ເວົ້າລວມ ເວົ້າລວມໆ ຕຳຫຼວດເຮົາຊິເອີ້ນວ່າ công an. ແຕ່ວ່າຖ້າເປັນ cảnh sát ນີ້ແມ່ນອີ່ຫຍັງ? Cảnh sát ສ່ວນຫຼາຍເຮົາຊິໃຊ້ຄຳວ່າ cảnh sát giao thông ຕຳຫຼວດຈະລາຈອນ. ອໍ ສ່ວນຫຼາຍໃຊ້ກັບຕຳຫຼວດຈະລາຈອນ. Cảnh sát giao thông. Cảnh sát giao ຫຍັງ? Giao thông. Giao thông. ໂອ້ giao thông ແມ່ນຈະລາຈອນ. Cảnh sát, cảnh sát giao thông. ໂອເຄ. ຖ້າອາເລັກຢູ່ຫວຽດແລ້ວ ອາເລັກຊິໄດ້ເຫັນມື້ທີ່ແບບກັບຕຳຫຼວດຈະລາຈອນໄປນະ ເຂົາເຈົ້າຊິມີຄຳວ່າຂຽນຫຍໍ້ຂອງຕົວນີ້ ກໍ S G T ເນາະ. ອັນນີ້ແມ່ນຄຳຂຽນຫຍໍ້ຂອງຕຳຫຼວດຈະລາຈອນ cảnh sát giao thông ແມ່ນບໍ່? Cảnh sát ກໍ giao thông ເນາະ. ອັນນີ້ແມ່ນຂຽນຫຍໍ້ Cảnh sát giao thông. Cảnh sát giao thông. ໂອເຄ ໂອເຄແລ້ວບໍ່? ໂອເຄລະ. ຕໍ່ໄປ ດຽວ ດຽວ ຍັງ giao thông, giao thông ແມ່ນຈະລາຈອນເນາະ. ອໍ giao thông ແມ່ນບໍ່? Giao thông ແມ່ນຈະລາຈອນ. ແປັບໜຶ່ງ ແປັບໜຶ່ງ giao thông giao thông ຈະລາຈອນ. ໂອເຄ ຕໍ່ໄປແມ່ນທະຫານ ທະຫານແມ່ນ ທະຫານແມ່ນ bộ đội. Bộ đội. Bộ đội, bộ đội, bộ đội. Bộ đội. ບໍ່ແມ່ນ bộ đôi. Bộ đội ມີຍາວໜັງເນາະ ແມ່ນລະ. ແປັບໜຶ່ງ bộ đội. ໄມ້ໜັກເດີ ອາເລັກ bộ đội ບໍ່ແມ່ນ bộ đôi. ໄມ້ໜັກເນາະ ໄມ້ໜັກ ໄມ້ໜັກ. Bộ đội. Bộ. ໂດຍ ປີນີ້ລາວກັບຫວຽດກໍມີການອີ່ຫຍັງ diễu binh đúng không? ແຫ່ຫຍັງ ແຫ່ທະຫານແມ່ນບໍ່? ຢູ່ລາວກໍມີ ຢູ່ຫວຽດກໍມີ. ເຂົາເຈົ້າເອີ້ນຂະບວນອີ່ຫຍັງວະ? ຂະບວນ ພາສາຫວຽດເອີ້ນວ່າ diễu binh. Diễu binh. ສວນສະໜາມ. ແມ່ນແລ້ວ diễu binh. ໃສ່ເບິ່ງດູ diễu binh ນີ້ ຄູເລື່ອນລົງມາໃຫ້ແດ່. ນີ້ diễu ເຂົ້າໃຈລະ. Diễu diễu binh. Diễu binh. Diễu binh. ໂອເຄ. ໄດ້ໄປເບິ່ງບໍ່ ໄຊຊະນະ? ຮະ? ໄດ້ໄປເບິ່ງບໍ່? ຢູ່ຫວຽດຫວາ? ບໍ່ ພໍດີ ຢູ່ລາວກໍມີເດ້ ມື້ວັນຊາດ ວັນຊາດຢູ່ແບບ ຢູ່ໃສ? ຢູ່ສະພາແຫ່ງຊາດ. ຢູ່ສະພາແຫ່ງຊາດ ຢູ່ຕໍ່ໜ້າສະພາແຫ່ງຊາດ. Diễu binh ດຽວ ຂໍຂຽນ diễu binh ກ່ອນ ບາດໜຶ່ງລະຊິໄປນຳ diễu. ອາເລັກໄດ້ໄປເບິ່ງບໍ່? ມີແຕ່ເບິ່ງຢູ່ຫວຽດ ຢູ່ ຢູ່ໂຮຈິມິນ. ອີ່ຫຍັງ ຢູ່ດານັງນີ້ແຫຼະ ມີຄືກັນ. ໂອເຄ. Diễu binh ໂອເຄ. ກໍບໍ່ໄດ້ໄປ ກໍບໍ່ໄດ້ໄປເບິ່ງ ແຕ່ວ່າເບິ່ງຢູ່ໂທລະພາບ. Diễu binh ແມ່ນສວນສະໜາມເນາະ. ແມ່ນ. ໂອ້ ງານໃຫຍ່ແລ້ວບໍ່? ແຕ່ວ່າງານອັນນັ້ນພຸ້ນຊິໃຫຍ່ ຊິອັນນັ້ນພຸ້ນ ງານເຂົາເຈົ້າເອີ້ນວ່າງານຊາວມັງກອນ ງານສ້າງຕັ້ງວັນກອງທັບ. ຖືກບໍ່ ຖືກບໍ່ອາຈານ? Quốc khánh ວັນຊາດ. ວັນຊາດ Quốc khánh, Quốc khánh. Quốc khánh ນະ Quốc khánh. Quốc khánh ວັນຊາດ. Công an. ດຽວ ອັນນີ້ແມ່ນຫຍັງນີ້? Quốc khánh. ວັນຊາດ. Quốc khánh ວັນຊາດ ເຊື່ອ. Quốc khánh Việt Nam ແມ່ນວັນທີ 2 ເດືອນ 9 ngày mùng 2 tháng 9. Tháng 19. Tháng 9. Của Lào là bao nhiêu ạ? Quốc khánh của Lào. Ngày 11. Ngày 2. 2 11. Ngày 2 tháng 11. 12 ຕິ. 12 12. 1 1 2 12. 12 12. ເອົາ ຄົນລາວເດ້. ແມ່ນ 12 ແມ່ນລະ 12 12. Ngày 2 tháng 12 ເນາະ. ດຽວ ບາດໜຶ່ງ ບາດໜຶ່ງ ອັນນ່າ ຕົວນີ້ແມ່ນ Quốc khánh ເນາະ. Quốc. Quốc ຫວາ? ໂອ້ ຕົວ U ຕົວ QU ນີ້ແມ່ນຕົວ ກ ວ ເນາະ. ແມ່ນແລ້ວ ຕົວ QU ຕ້ອງໄປນຳກັນ ຕົວ Q ນີ້ຕ້ອງໄປກັບຕົວ U ເປັນຕົວ ກວ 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 ວ. ຕົວ Q ນີ້ໄປຕ່າງກັນບໍ່ໄດ້ ຢູ່ຄົນດຽວບໍ່ໄດ້ ຢູ່ອັນດຽວບໍ່ໄດ້. ຕ້ອງໄປກັບຕົວ U ຫວາ? ແມ່ນແລ້ວ ຕ້ອງໄປກັບຕົວ U ເປັນຕົວ ກວ. Quốc khánh. Quốc Quốc khánh. ຄຳວ່າ quốc ນີ້ ຄຳວ່າ quốc ນີ້ໝາຍເຖິງແຫ່ງຊາດ ຫຼືວ່າຊາດ. ຕົວຢ່າງຄຳວ່າ quốc ອີກຄຳໜຶ່ງແມ່ນຄຳວ່າ quốc kỳ. Quốc kỳ ແມ່ນທຸງຊາດ. Quốc kỳ ແມ່ນທຸງຊາດເນາະ. ຄຳວ່າ quốc ca, quốc ca ແມ່ນເພງຊາດ ເພງຊາດ. Quốc kỳ. Quốc kỳ ແມ່ນທຸງຊາດ. ແລ້ວຕໍ່ໄປແມ່ນ quốc ca ແມ່ນອີ່ຫຍັງ? Quốc ca ເພງຊາດເນາະ. ແມ່ນ. ເອົາ ເປັນຄົນລາວໄດ້ຮູ້ວ່າຊີເກມບໍ່? ຊີເກມທີ່ແບບຢູ່ ຈັດຕັ້ງຢູ່ໄທຫັ້ນນະ. ເບິ່ງ ເບິ່ງ ເບິ່ງ. ແລະເບິ່ງຂ່າວແບບ ຄົນຫຍັງເກາະ ຜູ້ຕັດສິນຫັ້ນນະ. ແມ່ນ ຄົນຕັດສິນຂອງລາວເຮັດໃຫ້ປະເທດຫວຽດນາມບໍ່ໄດ້ເອົາໄຊຊະນະບໍ່? ແບບທີມເຕະບານທຸບ ທີມເຕະບານຍິງຫັ້ນນະ. ເຫັນ ເຫັນ. ແຕ່ວ່າກໍຄິດວ່າລາວກໍບໍ່ໄດ້ຕັ້ງໃຈເຮັດແບບນັ້ນ. ໂອ້ຍ ຄືໄປຊາທໍ້ ກິລາມັນມີທຸກປີ. ແມ່ນ. ບໍ່ໄດ້ປີນີ້ກໍເອົາປີໜ້າກໍໄດ້ ຊິເປັນຫຍັງ. ແມ່ນ ເພາະວ່າລາວກັບຫວຽດມັນກໍແມ່ນມີການພົວພັນມີຫຼາຍປີແລ້ວເນາະ. ແມ່ນ. ບາງທີກໍແບບ ກໍເຮົາກໍບໍ່ອາໄສຢູ່ແບບເລື່ອງນັ້ນ ເຮັດໃຫ້ການພົວພັນສອງປະເທດມັນມີຄວາມອີ່ຫຍັງແດ່. ໂອ້ ກ່ຽວກັບບາດໜ້ອຍດຽວໜຶ່ງເນາະ. ຊົມເຊີຍນີ້ວ່າຢ່າໄດ້ຈານຈຸກນີ້. mừng ບໍ? ນັ້ນແມ່ນລະ chúc mừng. Chúc mừng ຊົມເຊີຍ. Chúc mừng. ນ້ອງກໍໄດ້ເບິ່ງແຕ່ກິລາຂອງໄທເຕະກັບຫວຽດລະ ຊິງແຊມກັບເບິ່ງຢູ່ໂຮງໝໍເດ້. ເຂົາເຈົ້າ chúc mừng ຫວຽດນາມ. Chúc mừng ຫວຽດນາມນະ. ຄຳວ່າ chúc mừng ນີ້ເຮົາແປວ່າຊົມເຊີຍ. ແມ່ນອີ່ຫຍັງເກາະ chúc mừng? ຊົມເຊີຍ. ຊົມເຊີຍ ເອີ. ຕົວຢ່າງເຮົາມີຄຳວ່າ chúc mừng năm mới ແປວ່າຫຍັງ? Chúc mừng. ໃກ້ຊິຮອດແລ້ວ chúc mừng năm mới ສະບາຍດີປີໃໝ່. Chúc mừng ນີ້ແມ່ນຊົມເຊີຍເນາະ. ເອີ ຖ້າເວລາເຮົາແບບຊົມເຊີຍຜູ້ໃດທີ່ມີໄຊຊະນະເດ້ ຫຼືວ່າເຮັດອີ່ຫຍັງໄດ້ໃໝ່ເດ້ ເຮົາຊິເອີ້ນວ່າຊົມເຊີຍເນາະ. ແຕ່ວ່າໃນປະໂຫຍກຄຳວ່າ chúc mừng năm mới ຄຳວ່າ năm ຄຳວ່າ năm ເຮົາແປວ່າປີ. ແມ່ນ. Mới ເຮົາແປວ່າໃໝ່. ໂອ້ ແລ້ວຄຳວ່າ chúc mừng năm mới ເຮົາແປວ່າຊົມເຊີຍປີໃໝ່ບໍ່? ບໍ່ເນາະ. ສະບາຍດີປີໃໝ່. ເຮົາຊິແປວ່າ ສະບາຍດີປີໃໝ່ Happy New Year ເນາະ. ອີກຄຳໜຶ່ງ ຄຳວ່າ chúc mừng ນີ້ກໍໃຊ້ຄຳວ່າ chúc mừng sinh nhật. ຄຳວ່າ chúc mừng sinh nhật ນີ້ເຮົາຊິແປວ່າຫຍັງ? Chúc mừng sinh nhật. ສຸກສັນວັນເກີດ. ເຮົາຊິແປວ່າຊົມເຊີຍບໍ່? ບໍ່ເນາະ. ບໍ່ ສຸກສັນວັນເກີດ ເພາະວ່າ sinh nhật ນີ້ວັນເກີດເນາະ. ແມ່ນແລ້ວ sinh nhật ແມ່ນວັນເກີດ chúc mừng sinh nhật ແມ່ນສຸກສັນວັນເກີດ. ແລ້ວຖ້າເຮົາແປວ່າ chúc mừng ເຮົາຊິມີສາມຄວາມໝາຍແມ່ນບໍ່? ຊົມເຊີຍແດ່ ສະບາຍດີແດ່ ແລ້ວກະສຸກສັນ ຕາມບ່ອນ ຫຼືວ່າຕາມກະອີງທີ່ເຮົາເວົ້າເນາະ ຕາມເມືອງທີ່ເຮົາເວົ້າ chúc mừng. Sinh nhật ນີ້ແມ່ນວັນເກີດແມ່ນບໍ່ເນາະ? ແມ່ນແລ້ວ ວັນເກີດ birthday ຫັ້ນນະ chúc mừng sinh nhật, happy birthday. Sinh nhật chúc mừng sinh nhật ສະບາຍດີປີ ອັນນ່າ ສຸກສັນວັນເກີດເນາະ. ສະບາຍດີວັນເກີດ. ເອີ ຕົວນີ້ແມ່ນ sinh nhật ແມ່ນວັນເກີດ ໂອເຄ. ໂອ້ ມື້ນີ້ຈົດໄດ້ຫຼາຍຄຳເວີຍ. ອີກບໍ່? Chúc mừng sinh nhật chúc mừng năm mới ເນາະ ສະບາຍດີປີໃໝ່. Mới ນີ້ແມ່ນໃໝ່ເນາະ. ແມ່ນລະ mới ແມ່ນໃໝ່. Mới mới ເຫຣອ? Mới mới mới. ໃກ້ຊິຮອດແລ້ວແມ່ນບໍ່? ອີກທິດໜຶ່ງແມ່ນບໍ່? ແມ່ນ ຍັງອີກທິດໜຶ່ງ. Chúc mừng năm mới chúc mừng năm mới. ອັນນີ້ແມ່ນປີໃໝ່ສາກົນເນາະ. ປີໃໝ່ຫວຽດແມ່ນກຸດ. ແມ່ນແລ້ວ ກິນກຸດ. ຫວຽດ. ປີໃໝ່ສາກົນນີ້ນະ ພາສາຫວຽດເອີ້ນວ່າ Tết dương lịch. Tết dương lịch. Dương lịch ນີ້ໝາຍເຖິງແບບປະຕິທິນສາກົນໃຊ້. ອໍ ຢູ່ລາວກໍມີຄືກັນແມ່ນບໍ່? Tết ນີ້ແມ່ນອັນປີໃໝ່ຫວາ? ແມ່ນແລ້ວ ກຸດປີໃໝ່ຫັ້ນນະ. ກຸດປີໃໝ່. ກຸດປີໃໝ່. ເອົ້າ ປີໃໝ່ເຮົາບໍ່ໃສ່ năm mới ຫວາ? Năm mới ແມ່ນອັນນັ້ນຫວາ? Năm mới ເອີ năm mới ແມ່ນປີໃໝ່ ແຕ່ວ່າຄຳວ່າ Tết ນີ້ໝາຍເຖິງກຸດ ກິນກຸດ ເຂົ້າໃຈບໍ່? ອໍ ເຄີຍໄດ້ຍິນຄຳວ່າກິນກຸດບໍ່? ແລ້ວຄຳວ່າ Tết ແມ່ນບຸນ. ຄຳວ່າ Tết ນີ້ແມ່ນບຸນປີໃໝ່. ແປວ່າບຸນປີໃໝ່ ພາສາຫວຽດເອີ້ນວ່າ Tết. Tết dương lịch ແມ່ນບຸນປີໃໝ່ຕາມປະຕິທິນສາກົນ. ແລະທຸກຄົນກໍເຫັນເວລາກິນກຸດສຳລັບຄົນຫວຽດກັບຄົນຈີນ ຊິກິນນຳກັນແມ່ນບໍ່? Tết dương lịch. ອັນນັ້ນເອີ້ນວ່າ Tết âm lịch. Dương lịch ກັບ du lịch ນີ້ຕ່າງກັນບໍ່? ອີຫຍັງເກາະ? Du lịch ຂຽນຄືກັນບໍ່? ບໍ່ lịch ຄຳວ່າ lịch ຄືກັນ ແຕ່ວ່າຄຳວ່າ âm lịch ຕ່າງກັນເດີ. Du lịch ຕ່າງ du lịch ແມ່ນທ່ອງທ່ຽວຫວາ? ອັນນີ້ແມ່ນ du lịch. Du lịch ນີ້ du lịch ໝາຍເຖິງທ່ອງທ່ຽວ ແຕ່ວ່າຄຳວ່າ lịch ຢູ່ນີ້ໝາຍເຖິງປະຕິທິນ ປະຕິທິນ. ອໍ ຕ່າງກັນ. Du lịch, du lịch ນີ້ໝາຍເຖິງທ່ອງທ່ຽວ ແຕ່ຖ້າເປັນ lịch ຄຳດຽວແມ່ນປະຕິທິນ. ແມ່ນ. ມ່ນແລ້ວ. ຄຳວ່າ dương lịch ແມ່ນປະຕິທິນສາກົນແບບອີ່ຫຍັງເກາະ Tết âm lịch ເດີ Dương lịch. Tết âm lịch. Tết âm lịch ແມ່ນໝາຍເຖິງບຸນປີໃໝ່ທີ່ຕາມຈັນທະປະຕິທິນ. ຕາມຈັນທະປະຕິທິນ. ລາວກໍມີແບບນີ້ແມ່ນບໍ່? ແບບປະຕິທິນໃນຕາມພະຈັນ. ບໍ່ ມີແຕ່ວັນຂຶ້ນວັນແຮມຫັ້ນແຫຼະ. ແບບນັ້ນ ກໍຄືແບບນັ້ນ. ອໍ ນີ້ຫວາ Tết âm lịch ນີ້ຫວາ ເປັນວັນຂຶ້ນວັນແຮມ. ຢູ່ ບໍ່ແມ່ນ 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 ບໍ່ແມ່ນວັນຂຶ້ນວັນແຮມ. ຢູ່ຫວຽດມີສອງປະຕິທິນ ແຕ່ວ່າສ່ວນຫຼາຍເຂົາເຈົ້າເຮັດວຽກ ແລະ ໃຊ້ຊີວິດຕາມປະຕິທິນສາກົນ Tết dương lịch ເນາະ. ມາ ສ່ວນຫຼາຍເຂົາເຈົ້າຊິຊີວິດ ແລະ ເຮັດວຽກໃນຕາມປະຕິທິນສາກົນເນາະ ຕາມ dương lịch. ແຕ່ວ່າເວລາໄລ່ເປັນກິນກຸດຫັ້ນນະ ມີອີກປະຕິທິນໜຶ່ງ ເອີ້ນວ່າ âm lịch. ປະຕິທິນນີ້ âm lịch ນີ້ຈັ່ງຊີ້ເນາະ ຄັນເປັນລາວເຮົາ âm lịch ນີ້ແມ່ນເຂົາເຈົ້າຈະໃຊ້ແບບຄ້າຍໆຄືກັບເບິ່ງເດືອນເບິ່ງດາວຫຍັງເຮົານີ້. ແມ່ນແລ້ວ ເບິ່ງເດືອນເບິ່ງດາວ ບໍ່ໄດ້ເບິ່ງກັບ ບໍ່ໄດ້ຄືເບິ່ງດວງອາທິດ ເຂົາເຈົ້າຊິໄປເບິ່ງກັບພະຈັນ. ແມ່ນ ເຂົາເຈົ້າຈະຄ້າຍກັບບຸນເຂົ້າຈີ່ ບຸນກິນກ້ຽງຫຍັງເຮົາຄືກັນ ເປັນລັກສະນະຄືແນວນັ້ນ. ຄົນລາວກໍຄືກັນ. ອໍ ເຂົ້າໃຈ ເຂົ້າໃຈ ຄັນວ່າເປັນຈັ່ງຊີ້ນະ. ເພາະວ່າ âm lịch ນີ້ມັນຊິເປັນປະຕິທິນເບິ່ງຂອງປະເທດຫວຽດນາມຄືກັນ. ແມ່ນ. ຄຳວ່າ âm lịch ນີ້ ຄົນຈີນກັບຄົນຫວຽດມີຄຳວ່າ ມີອີກປະຕິທິນໜຶ່ງ ແມ່ນຄຳວ່າ âm lịch ເນາະ. ແລ້ວຄົນຈີນກັບຄົນຫວຽດຊິກິນກຸດແບບໃນເວລາຄືກັນ. Tết âm lịch. ແລ້ວເດືອນ ປີໃໝ່ຂອງ âm lịch ນີ້ນະ ວັນທີ 1 ເດືອນ 1 ຂອງ âm lịch ນີ້ນະ ມັນຊິປະມານເປັນເດືອນ 2 ຂອງ dương lịch. ມັນຊິເປັນເດືອນ 2. ໂອ້ ມັນກໍຄືກັນກັບອັນນັ້ນ ປີໃໝ່ລາວ ປີໃໝ່ສາກົນຫັ້ນຕິ. ຄືຄ້າຍຄືແບບນີ້ ແບບນັ້ນນະ. ເຂົ້າໃຈແລ້ວ ເຂົ້າໃຈແລ້ວຊັ້ນນະ. ແລ້ວແບບປີໃໝ່ລາວແທ້ໆ ກໍບໍ່ແມ່ນວັນທີ 1 ເດືອນ 1 ຄືແບບສາກົນແມ່ນບໍ່? ກໍແມ່ນເດືອນ 4. ປີໃໝ່ລາວແທ້ແມ່ນເດືອນ 4. ເດືອນ 4 ມັນຈະຄ້າຍຄືກັນແນວນັ້ນ. ມັນຖືກເດືອນ 5 ລາວ ຖືກເດືອນ 5 ລາວ ແຕ່ວ່າຖືກເດືອນ 4 ສາກົນ. ແບບນັ້ນ ເປັນລັກສະນະຄືຈັ່ງຊັ້ນແຫຼະ. ເຮົາຂຶ້ນຕາມ ປະຊາຊົນເຮົາຊິຂຶ້ນຕາມປະຕິທິນຂອງປະຊາຊົນເນາະ ບໍ່ໄດ້ຂຶ້ນຕາມ ເຮົາກໍໄດ້ພັກປີໃໝ່ສາກົນຢູ່ ແຕ່ວ່າພັກແຕ່ມື້ດຽວເນາະ ແຕ່ວ່າຕາມປະຕິທິນຂອງເຮົາ ເຮົາກໍໄດ້ພັກທິດໜຶ່ງເດ້ ແບບນີ້. ເຂົ້າໃຈແລ້ວບໍ່? ເອົາ Tết ເອົາ ຕໍ່ມາແມ່ນ Tết ອີ່ຫຍັງອັນນີ້? Tết ຊື່ຂອງປີໃໝ່ນະ ເອີ້ນວ່າ Tết Nguyên Đán ຊື່ແທ້ໆ Tết Nguyên Đán. Tết Nguyên Đán. ອັນນີ້ຈຶ່ງວ່າກິນກຸດຫັ້ນນະ. ອັນນີ້ແມ່ນກິນກຸດເນາະ. Tết ໂຕນີ້ມັນເປັນຕາຍິນ ມີແຕ່ຂອງພວກເຈົ້າ ມັນມີແຕ່ຫວຽດກັບຈີນແມ່ນບໍ່? ແມ່ນແລ້ວ Tết Nguyên Đán ມີແຕ່ຫວຽດກັບຈີນ. Tết Nguyên Đán. Tết ລາວກໍກິນຄືກັນ. ລາວກໍກິນຄືກັນ. Tết Nguyên ຢ່າຟ້າວເດີ Tết Nguyên Đán. Tết Nguyên Tết Nguyên Đán. ອັນນີ້ມັນ ປີນີ້ມັນຖືກຢູ່ປະມານວັນທີ 7 ທີ 8 ເດືອນ 2 ເນາະ ເຫັນເຂົາເຈົ້າແຈ້ງພາກທ່ຽງ. ແມ່ນແລ້ວ ແມ່ນແລ້ວ. Tết Nguyên Đán ໂອເຄ ປີໃໝ່ຫວຽດຈີນເນາະ ໂຕນີ້ເນາະ. ພັກເວລາວ. ມື້ນີ້ສ່ຳນີ້ໄດ້ແລ້ວບໍ່ ຄຳສັບ? ໂອເຄເນາະ. ຄຳສັບ. ສຳລັບໄຊຊະນະ ເຮົາພັກສາມມື້ແລ້ວ ເຮົາມາເບິ່ງວິດີໂອ ແລ້ວກະບົດຮຽນທີ 9 ເນາະ. ໂອເຄ ໂອເຄ ດຽວເບິ່ງຄືນ ດຽວເບິ່ງຄືນ. ເຈົ້າ. ການທັກທາຍ ແລ້ວກະການແບບແນະນຳອາທິດ ແບບແນະນຳອາຊີບຂອງຕົນເອງເນາະ. ໂອເຄ ໂອເຄ ມື້ນີ້ຈົບສ່ຳນີ້ເນາະ. ໂກກໍມີອີກຂອງໜຶ່ງເນາະ. ຮະ? ດຽວ ອັນນ່າ ໂກ ອັນນ່າ ສົມມຸດວ່າແນະນຳອາຊີບນີ້ ແມ່ນເຮົາຕ້ອງແມ່ນໄປນຳອາຊີບນີ້ ມັນຕ້ອງແມ່ນ là ເນາະ. Là ແມ່ນບໍ່ເນາະ? Tôi là. ຖ້າວ່າເປັນອາຊີບນະ tôi ແມ່ນຂ້ອຍຢູ່ແລ້ວເນາະ. ແຕ່ຖ້າວ່າໄປນຳອາຊີບນະ ຕ້ອງແມ່ນ là. ແຕ່ວ່າຖ້າວ່າເປັນ ນັກຮຽນ ບໍ່ ຖ້າສົມມຸດວ່າເປັນວ່ານີ້ແມ່ນອີ່ຫຍັງເກາະ? ຄຳວ່າວ່າແມ່ນ ວ່ານີ້ແມ່ນແຫຼະ ແຫຼະ ແມ່ນແຫຼະເນາະ ວ່ານີ້ ແມ່ນແຫຼະ ມັນກ່ຽວຂ້ອງບ່ອນໃດ? ມັນກ່ຽວຂ້ອງບ່ອນໃດ? ຖືວ່າລານີ້ມັນຖືວ່າເປັນຄຳກິລິຍາເນາະ ຖືວ່າເປັນຄຳກິລິຍາສະແດງເຖິງວ່າເຮົາ ເປັນອີ່ຫຍັງ ເຮົາແມ່ນອີ່ຫຍັງ. ແລ້ວຄຳວ່າວ່ານີ້ມັນເປັນຄຳເຊື່ອມແມ່ນບໍ່? ຄຳເຊື່ອມເນາະ ຄຳເຊື່ອມ ໂອເຄ ຄ້າຍຄືຄຳເຊື່ອມບ້ານເຮົາ ມີແລະ ມີຫຼື. ແລ້ວຖ້າສົມມຸດວ່າມີນີ້ແມ່ນອັນນ່າ ມີແມ່ນໂກເນາະ ກໍເນາະ ກໍ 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 ກໍແປວ່າມີ. ບໍລິສັດ ກໍ ຫ້າງແປວ່າ ຫຼື. ຖ້າວ່າມັນ ພາສາຫວຽດນີ້ແມ່ນ ຖ້າວ່າມັນບໍ່ມີໄມ້ອີ່ຫຍັງນີ້ ສະແດງວ່າຕ້ອງເວົ້າເນັ້ນສຽງແບບເປັນໄມ້ເອກເນາະ. ຄືສົມມຸດວ່າຊິນຈັ່ງຊີ້ນະເນາະ ຖ້າອ່ານເປັນພາສາອັງກິດ ຊິນຈາວນີ້ນະເນາະ ຖ້າວ່າເປັນພາສາ ຊີນ ເປັນຍາວໆໄປຈັ່ງຊີ້ບໍ່ ຖ້າວ່າມັນບໍ່ມີໄມ້ອີ່ຫຍັງ. ຊີນຈາວ ຊີນຈາວ ຊິໄດ້ກວດເບິ່ງໄມ້ເອກ ໄມ້ໂທ ໄມ້ ແຕ່ວ່າໄດ້ນີ້ໄດ້ແຕ່ໄມ້ໜັກເນາະ ແຕ່ວ່າໄມ້ສັກ ໄມ້ຫອຍ ອີ່ຫຍັງຫັ້ນຍັງບໍ່ທັນໄດ້ ຄືວ່າ ຄືບານຈັ່ງຊີ້ເນາະ ບານກໍແມ່ນໄມ້ຫອຍເນາະ. ອັນນີ້ແມ່ນບາ ບາ ບາ ບານເພິ່ນ ບໍ່ ບໍ່ແມ່ນບານເທິນເດ້ ບານເທິນ ຮະ ບໍ່ຮູ້ ບານເທິນນີ້ມີຍາວຫອຍ. ມີອີກຄຳໜຶ່ງ ແມ່ນຄຳວ່າບານ ບານນີ້ແປວ່າຂາຍເນາະ ບານນີ້ແປວ່າ ອັນໂຕແນະນຳໂຕເອງຈັ່ງຊີ້ນະ ເອົາ ອັນນີ້ແມ່ນບານ ບານ ໂຕນີ້ແມ່ນອີ່ຫຍັງ ໄມ້ຫອຍເນາະ. ແລ້ວອັນນີ້ແມ່ນຄຳ ໄມ້ຫຍັງ ຕົວບານເທິນບໍ່ ຕົວຕົນເອງບໍ່? ຕົນເອງແມ່ນໄມ້ຫອຍ ບານ ບານ ບານເທິນແມ່ນຕົວເອງເນາະ. ສ່ວນວ່າ ສ່ວນບັນ ສ່ວນຕົວສັ້ນໆນີ້ແມ່ນບາດຈັ່ງຊີ້ເນາະ. ຕົວໃດ ຕົວກູຂຽນບໍ່ ຫຼືວ່າຕົວຢູ່ທ້າຍນີ້? ຕົວທ້າຍ ຕົວທ້າຍ ຕົວທ້າຍນີ້ວ່າບະ ບະ ສັ້ນໆເນາະ. ມັນຕາມ ຕາມເບີໂທ ຕາມເບຍ. ໂອເຄ ບາຍບາຍ. ໂອເຄ ໂອເຄ ແລ້ວອີກຄຳໜຶ່ງ ອາເລັກ ໄຊຊະນະ. ມີອີກຄຳໜຶ່ງ ເພິ່ນຄຳວ່າບານ ບານ ບານນີ້ແມ່ນຂາຍ ຂາຍ. ອ້າວ ແປັບໜຶ່ງເດີ ຈົດກ່ອນຊັ້ນນະ. ຕົວນີ້ມັນແມ່ນໄມ້ສັກເນາະ. ແມ່ນແລ້ວ ໄມ້ສັກ. ບານ ແມ່ນ ຕົວນີ້ມັນແປວ່າຂາຍເນາະ. ມີອີກຄຳໜຶ່ງຢູ່ລຸ່ມແມ່ນບານ ບານ ຕົວນີ້ໄມ້ເອກແມ່ນບໍ່? ໄມ້ເອກແມ່ນອີ່ຫຍັງ? ອັນນີ້ແມ່ນໂຕະ ບານ ບານ ຕົວນີ້ເນາະ. ໂຕະ ໂຕະ ໂຕະຕັ້ງນີ້ນະ. ໂຕະຕັ້ງ ໂຕະຕັ້ງ ບານ ໂຕະ ໂອ້ ຫຼາຍບານແທ້ວ່າ. ລາວໄປເຂົ້າບານນີ້ນະ ບານໂຕກະດານນະ. ບານ ຕົວຢ່າງ ບານ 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 ແປວ່າຫຍັງ? ບານ ບານ ຂາຍໂຕະ ໂຕະຂາຍ ບານ ບານ. ມີອີກຄຳໜຶ່ງແປວ່າ ບານ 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 ແປວ່າຫຍັງ? ບານ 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 ຂາຍໂຕະຫຼາຍ. ບໍ່ແມ່ນ ບານ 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 ໝູ່ ອັນ ໝູ່ຂາຍໂຕະ ບານ ບານ ບານ. ໂອ້ຍ ຍອມກັບໄມ້ອັນນີ້ນີ້ແຫຼະ. ມັນມີຄວາມໝາຍນະ. ໂອເຄ ສ່ຳນີ້ນະ ໂກ ເພາະວ່າໂກມີ ໂອເຄ ໂອເຄ ດຽວຊິໄປຊ້ອມໄມ້ສັກ ໄມ້ຫອຍ ໄມ້ອີ່ຫຍັງໃໝ່ກ່ອນ. ໂອເຄ ບາຍບາຍ ພົບກັນໃໝ່ ແຮງກັບຫຼາຍ.